ກູ້ໄພລາວຖືກເຊີໄພຣສ໌ເຄັກວັນເກີດກ້ອນໃຫຍ່ ໂດຍອາຈານຕິງລີ ຜູ້ນຳທີມງານກູ້ໄພຈາກປະເທດໄທ ຢູ່ທີ່ບໍລິເວນເຂດໜ້າຖ້ຳເມືອງລ່ອງແຈ້ງ ແຂວງໄຊສົມບູນ. ສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ, ມາພົບມາພໍ້ກັນຄລິບນີ້ ອອກມາເຮັດຄລິບອ່ານຂ່າວ. ທາງດ້ານຫຼັງກໍຄືດອກໄຟຢູ່ປາຍຕົ້ນໄມ້ໃຫຍ່ໜ້າເຮືອນພຸ້ນແຫຼະ, ຢູ່ທາງດ້ານໃນເຮືອນມັນຮ້ອນອົບເອົ້າ ທ່ານຜູ້ຊົມ FC ແຟນຄລັບ. ກໍມາພົບມາພໍ້ກັນຄລິບນີ້ເປັນເລື່ອງລາວດີໆ, ເລື່ອງລາວເປັນຕາອີ່ຫຍັງເກາະ ມີຄວາມສຸກເນາະ, ເລື່ອງລາວທີ່ມີຮອຍຍິ້ມ. ເພາະວ່າ FC ແຟນຄລັບຫຼາຍຄົນເຂົາເຈົ້າກໍບໍ່ຢາກໃຫ້ ຍາມໃດກໍເອົາລົງແຕ່ເລື່ອງຊີລົງເລື່ອງຊີຣຽສ, ເຫັນໜ້າຕາຂອງທີມງານກູ້ໄພບໍ່ສົດໃສ ບໍ່ຊື່ນບານ, ຢາກເຫັນຄລິບທີ່ເຂົາເຈົ້າມີຄວາມສຸກແດ່ຈັກເລັກຈັກນ້ອຍນະ, ກໍພະຍາຍາມໄປຫາມາເນາະ. ໃນທີ່ສຸດຄລິບນີ້ກໍເຫັນລະທ່ານຜູ້ຊົມ, ຄລິບນີ້ກໍເຫັນ ກໍຄືວ່າເປັນວັນເກີດຂອງທີມງານກູ້ໄພເຮົາ, ໜຶ່ງໃນກຳລັງຫຼັກທີ່ສຸດເນາະ, ໜຶ່ງໃນກຳລັງຫຼັກທີ່ສຸດ. ຖ້າບໍ່ມີຄົນນີ້ກໍບໍ່ມີຜູ້ ອາດຈະບໍ່ມີຜູ້ປະສານງານຫາທີມກູ້ໄພຂອງປະເທດໄທດ້ວຍຊ້ຳໄປເດ້ທ່ານຜູ້ຊົມເນາະ. ທາງລ່ອງແຈ້ງ ແຈ້ງມາຫາກູ້ໄພທີມງານນີ້ ແລ້ວກູ້ໄພທີມງານນີ້ມາເບິ່ງແລ້ວ ປະເມີນແລ້ວ ກໍເລີຍແຈ້ງໄປຫາທີມງານກູ້ໄພທາງໄທ, ກໍເລີຍຈຶ່ງເຫັນກູ້ໄພທາງໄທມາຊ່ວຍເຫຼືອເຊິ່ງກັນແລະກັນຢູ່ທີ່ຖ້ຳລ່ອງແຈ້ງທ່ານຜູ້ຊົມ. ມື້ນີ້ຖືວ່າເປັນວັນເກີດເນາະ, ທີ່ຜ່ານມານີ້ສອງສາມຄົນແລ້ວແຫຼະ ວັນເກີດກູ້ໄພໄທກໍຫຼາຍຄົນຢູ່, ແຕ່ວ່າບໍ່ມີໂອກາດທີ່ຈະໄດ້ໄປເປົ່າຂອກເປົ່າເຄັກນຳລູກນຳເມຍຢູ່ທາງບ້ານຕົວເອງຢູ່ຝັ່ງໄທ ກໍໜ້າເຫັນອົກເຫັນໃຈ. ແຕ່ວ່າມາມື້ນີ້ກໍເປັນວັນເກີດຂອງທີມງານກູ້ໄພລາວ, ຄວາມຈິງລະເພິ່ນເດີນທາງກັບວຽງຈັນໄດ້ ສາມາດມາສະຫຼອງວັນເກີດກັບລູກກັບເມຍໄດ້, ແຕ່ວ່າເພິ່ນບໍ່ເຮັດ. ຊີວິດສອງຄົນນັ້ນມັນສຳຄັນກວ່າການມາກິນເຂົ້າກັບລູກກັບເມຍໃນຊ່ວງນີ້ນະ. ອັນລູກເມຍນີ້ເຮົາສາມາດກັບໄປຫາເພິ່ນຍາມໃດກໍໄດ້, ເຮົາສາມາດໄປກິນເຂົ້າຮ່ວມກັບລູກກັບເມຍມື້ໃດກໍໄດ້, ແຕ່ຊີວິດຂອງສອງຄົນນັ້ນມັນເຫຼືອໜ້ອຍເຕັມທີແລ້ວ, ກໍເລີຍບໍ່ຕັດສິນໃຈກັບ, ຢືນຄຽງຂ້າງກູ້ໄພໄທກັບຕ່າງປະເທດຢູ່ທີ່ຖ້ຳລ່ອງແຈ້ງ. ມັນຈຶ່ງເຮັດໃຫ້ທີມງານລາວໄທກໍດີອົກດີໃຈທີ່ມີຄົນມີຄຸນນະພາບ, ຈິດໃຈເອື້ອເຟື້ອເຜື່ອແຜ່ຊ່ວຍເຫຼືອຄົນແບບນີ້. ກໍເລີຍໄປຊື້ເຄັກມາສອງກ້ອນ, ບໍ່ໄດ້ກ້ອນໜຶ່ງອາຈານຕິງລີ, ກ້ອນໜຶ່ງກໍໜ້າຈະເປັນຂອງ ໜ້າຈະເປັນຫົວໜ້າ ຫຼື ປະທານກູ້ໄພຈັກຢ່າງນີ້ແຫຼະ, ຂ້ອຍກໍບໍ່ແນ່ໃຈເນາະ. ພາກັນເອົາມາເຊີໄພສ໌ກັນຢູ່ໝ່ອງສູນບັນຊາການຊົ່ວຄາວນະທ່ານຜູ້ຊົມ. ເຫດການຊິເປັນແນວໃດ ໃຫ້ທຸກຄົນໄປຊົມພ້ອມໆກັນເລີຍ, ສະໜຸກສະໜານ ມີຮອຍຍິ້ມຕາມໆກັນໄປ. Happy birthday to you. Happy birthday to you. ໂອ້ຍ ຄືເປັນຊັນຕາສະໄປເດີແມນເນາະ. Happy birthday to you. ໝັ້ນຍືນ ໝັ້ນຍືນ ຢູ່ດີມີແຮງ. ໃຫ້ທ່ານເຈົ້າເມືອງເພິ່ນໂທຫາ ກະເຈົ້າມາເລີຍ ໂທຫາເຂົາມາຮັບເລີຍ. ເບິ່ງຂອງຜູ້ໃຫຍ່ກ່ອນນັ້ນ. ໂອ້ຍ ຂອບໃຈຫຼາຍເດີ ຂອບໃຈຫຼາຍ. ໂອ້ ດີໃຈແລ້ວ ດີໃຈແລ້ວ. ເປົ່າໃຫ້ເພິ່ນກ່ອນ. ຂອບໃຈຫຼາຍເດີ ຂອບໃຈ. ຢູ່ດີມີແຮງ ອາຍຸໝັ້ນຂວັນຍືນ ສຸຂະພາບເຂັ້ມແຂງ ປະຕິບັດໜ້າທີ່ໃຫ້ສຳເລັດທຸກຢ່າງ. ພອນປີນີ້ເຮົາກະ ຖ້າຂໍລະສິ່ງສັກສິດຢູ່ນີ້ມີຈິງເນາະ. ເອົ້າ ພອນ ບໍ່ ພອນທີ່ເຮົາຈະໄດ້ທີ່ສຸດຕອນນີ້ກໍຄື ເຮົາຈະເຫັນສອງຄົນນັ້ນກັບບ້ານດ້ວຍຄວາມປອດໄພເນາະຕອນນີ້. ໂອເຄ Happy birthday. ເບິ່ງຄວາມຕັ້ງໃຈເພິ່ນວ່າເສຍຈົນລະລາຍ ເພິ່ນເອົາມາແຕ່ດົນປານໃດ. ຂອບໃຈ ຂອບໃຈຫຼາຍ ຂອບໃຈຫຼາຍ. ນະໂມ ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຢູ່ດີມີແຮງ ໝັ້ນຍືນ ໝັ້ນຍືນ. ພາລະກິດເດີນ ຂອບໃຈ ຂອບໃຈ ພາລະກິດເດີນຕໍ່ໄດ້ຍ້ອນໂຕເດ້ເຖົ້າ. ຂອບໃຈ ທີມງານທັງຫຼາຍທີ່ເຂົ້າມານີ້ກໍໂດຍການປະສານງານຮອບດ້ານເນາະ. ຂອບໃຈ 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 ເຮັດວຽກສຳເລັດໄປນຳກັນ ຜົນງານຂອງທຸກຄົນນະ. ຂອບໃຈ ຂອບໃຈຫຼາຍ. ທຸກຄົນໄດ້ຢູ່ດີກິນແຊບໄປຫັ້ນມານີ້ໄດ້ກໍເປັນຜົນງານໂຕນັ້ນ. ຂອບໃຈ ຂອບໃຈ ຂອບໃຈ. ພາລະກິດນີ້ເກີດໄດ້ກໍເປັນນຳສອງຄົນ. ຂອບໃຈ ຂອບໃຈ ຂອບໃຈອາຈານ ຂອບໃຈຫຼາຍ. ກະສ້າງປະໂຫຍດໃຫ້ປະເທດຊາດເດ້ບາດນີ້. ແມ່ນແລ້ວ ຍ້ອນຂີ່ລົດເບິດແຮງນີ້ ເພິ່ນໄດ້ເຄັກມາເຈົ້າເມືອງຊື່. ແລ້ວກະ ຂີ່ລົງນີ້ເດີ. ຄັນຂໍໄດ້ ພາເຮົາໄປອາບນ້ຳເດີ. ໄດ້ ໄດ້ ສົກມຸກ ໄປ ໄປ. ນີ້ລະສິ່ງ ເດດູຢູ່. Do you. ໂອ້ Happy birthday to you. ທາງເມືອງມາເຊີໄພເດີ ໂອ້ ໃຫ້ທ່ານເຈົ້າເມືອງເພິ່ນ ໂທຫາກະເດົາມາເອີຍ ໂອ້ຍ ເອົາ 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 ຂອບໃຈຫຼາຍເດີ ຂອບໃຈຫຼາຍ ຢູ່ດີມີແຮງ ອາຍຸໝັ້ນຂວັນຍືນ ສຸຂະພາບເຂັ້ມແຂງ ປະຕິບັດໜ້າທີ່ໃຫ້ສຳເລັດທຸກຢ່າງ. ພອນປີນີ້ເຮົາກະ ຖ້າຂໍລະສິ່ງສັກສິດຢູ່ນີ້ມີຈິງເນາະ. ເອົ້າ ພອນ ບໍ່ ພອນທີ່ເຮົາຢາກໄດ້ທີ່ສຸດຕອນນີ້ກໍຄື ເຮົາຈະເຫັນສອງຄົນນັ້ນກັບບ້ານດ້ວຍຄວາມປອດໄພນະຕອນນີ້. ໂອເຄ Happy birthday to you. ເບິ່ງຄວາມຕັ້ງໃຈເພິ່ນວ່າເຄ້ກຈົນລະລາຍເພິ່ນເອົາມາ. ຂອບໃຈ ຂອບໃຈຫຼາຍ. ໂອ້ ນະໂມ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ອາຍຸດີມີແຮງ ເອົາ ຍືນໝັ້ນຍືນ ພາລະກິດ ຂອບໃຈ ຂອບໃຈ ພາລະກິດເດີນຕໍ່ໄດ້ຍ້ອນໂຕເດ້ເຖົ້າ. ເຫັນບໍ່ FC ແຟນຄລັບ ພາບບັນຍາກາດ ຄວາມສຸກ ຄວາມມີຮອຍຍິ້ມແບບນີ້ ເຮົາຈະບໍ່ຄ່ອຍເຫັນກັນຫຼາຍ ເຮົາຈະບໍ່ຄ່ອຍເຫັນກັນຫຼາຍເນາະ. ຊ່ວງຫຼັງໆຫັ້ນ ຊ່ວງກ່ອນໜ້ານີ້ແຮງແລ້ວເລີຍ ມີແຕ່ຄວາມທຸກ ມີແຕ່ເລື່ອງອົມທຸກຢູ່ ຄິດຕະຫຼອດເວລາ ຊິເຮັດແນວໃດ ຊິເອົາຫ້າຄົນນັ້ນອອກມາ. ຫຼັງຈາກຫ້າຄົນອອກມາແລ້ວ ກໍເລີ່ມເຫັນກູ້ໄພໄທລາວ ມີການຜ່ອນຄາຍກັນຂຶ້ນເທື່ອລະເລັກ ຜ່ອນຄາຍກັນຂຶ້ນເທື່ອລະໜ້ອຍເນາະ. ເລີ່ມເຫັນມີຮອຍຍິ້ມ ເລີ່ມມີສິ່ງອຳນວຍຄວາມສະດວກເຂົ້າມາ ເລີ່ມມີຂອງຫຼິ້ນໃໝ່ໆ ບໍ່ວ່າຈະເປັນມໍໄຊ ພາກັນຂີ່ແອ່ນໆ ແລ້ວກໍເຫັນ ມີໂອກາດໄດ້ເຂົ້າໄປເລາະຫ້າງ ເລາະຮ້ານຂາຍເຄື່ອງທັງໃນເມືອງ ໄປເລາະກິນເຂົ້າຢູ່ໃນເມືອງ ໄປນອນໂຮງຮອກໂຮງແຮມ ເຮົາກໍເລີ່ມເຫັນແລ້ວເນາະ. ຫຼັງຈາກນັ້ນ ໂອ້ ເປັນເວລາຫຼາຍວັນເຕີບທີ່ບໍ່ສາມາດເຂົ້າໄປທຳງານຢູ່ທີ່ໂຖງ 4 ໂຖງ 5 ມື້ນີ້ກໍຖືວ່າເປັນຂ່າວດີ. ປັດຈຸບັນນີ້ທີມງານກູ້ໄພກຳລັງທະລຸທະລວງໄປຮອດໂຖງ 4 ແລ້ວ ເປົ້າໝາຍຊິໄປຮອດໂຖງ 5 ແລ້ວຊິໄປໂຈ້ກັນຢູ່ໂຖງ 5 ໝ່ອງຫ້າຄົນຢູ່ ຊິໄປເກັບລາຍລະອຽດ ຊິໄປເກັບຟັງສົງຟັງສຽງ ຫຼັງຈາກນັ້ນຊິທະລຸໄປທີ່ໂຖງ 6 ຄາດວ່າສອງຄົນນັ້ນຢູ່ຫັ້ນ ເຜີໆອາດຈະໄດ້ຍິນຂ່າວດີໃນຄ່ຳຄືນນີ້ກໍເປັນໄປໄດ້ ທ່ານຜູ້ຊົມເນາະ. ຕ້ອງໃຫ້ທຸກຄົນກົດໄລກົດແຊ ກົດຕິດຕາມ ແລະ ຕິດຕາມຄລິບ ຕິດຕາມຂ່າວຂອງຊ່ອງນີ້ເອົາໄວ້ໃຫ້ດີ ມັນຈະບໍ່ພາດທຸກວິນາທີ. ຄັນໄດ້ຍິນຂ່າວດີຕອນເດິກນີ້ ຂ້ອຍກໍຈະມານຳສະເໜີເລີຍ ທ່ານຜູ້ຊົມ FC ແຟນຄລັບເນາະ. ເອົາ ສຳລັບຄລິບນີ້ກໍເອົາມາຝາກເອົາມາຕ້ອນກັນໄວ້ສ່ຳນີ້ກໍແລ້ວກັນ ໃຫ້ທຸກຄົນກົດໄລກົດແຊ ສົ່ງກຳລັງແຮງໃຈໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ ສະບາຍດີ.